ໃຫ້ມີກຳມີເວນ. ໃຫ້ວິດພະຍາດໂລຄາ ໃຫ້ບັດນີ້ເຮົາມີກຳມີເວນ ບໍ່ໃຫ້ມີບາບມີຫຍັງເດີ ເປັນບາດໃຫ້ດີ ຜີໃຫ້ຫຸ້ມໃຫ້ໄວ ບໍ່ໃຫ້ມີບາບມີເວນ ເອີຍ ໂຄຂີ້ໂຄເຢວກໍດີ ໃຫ້ມີບຸນ ບໍ່ໃຫ້ມີບາບມີກຳ ແລະບັດນີ້ບໍ່ເອົາໂທດເອົາໄພໃຫ້ນ້ອງໃຫ້ນຸ່ງດອກ. ໃຫ້ມັນຢາມັນເຊົາເດີ ມັນດີໄວ ໆ ໂດຍ ບໍ່ໃຫ້ຄຽດໃຫ້ຊັງກັນ ຄູເດີ ປິ່ນໜ້າມາລູກ ນີ້ຄຸນຄູພີ່ນ້ອງເອີຍ ປິ່ນໜ້າມາ ຄົນໃດ ປິ່ນນີ້ເດ້ ຄົນສຸດທ້າຍນະ ປິ່ນໜ້າ ອໍ ຜູ້ນີ້ນີ້ບໍ່ ຜົມໂກດໆນີ້ບໍ່ ເອົາ ຫັນໜ້າມາ ອ້າຍຊິໃຫ້ 10,000 ນີ້ ຄັນຫັນໜ້າມາເທື່ອໜຶ່ງ ເອົາ ຫັນແມ່ ຫັນໜ້າບໍ່ ຄູເພິ່ນບອກໃຫ້ປິ່ນຫັນມາຢູ່ ເຫັນລູກສາວທ່ານໝໍເດ້ ຄົນນັ້ນລະພີ່ນ້ອງເອີຍ ຫັ້ນໄດ້ຫຼຽວດີອີກລະ ເບິ່ງໆ ຊິເບິ່ງເດ້ ຫັນໜ້າມາເບິ່ງນະ ໃສ ຫັນໜ້າມານະແມ່ ຜູ້ນີ້ລະພີ່ນ້ອງເອີຍ ຜູ້ໂດດນີ້ລະ. ໂດຍພີ່ນ້ອງ ມາຫາລຸງໝໍອີກເທື່ອໜຶ່ງພີ່ນ້ອງເອີຍ ກໍພໍດີວ່າມີວຽກ ໂອ້ ແຕ່ວ່າບໍ່ຢູ່ບໍ່ນໍບັດນີ້ ຫຼືຢູ່ໃສ ຄືບໍ່ເຫັນ ເອົາແລ້ວ ປະຕູກໍບໍ່ລັອກບາດນີ້ ໜີໄປທາງໃດແລ້ວນໍ? ໂອ້ ຕ່າງປະຕູກໍອັດບໍ່ໄດ້. ເພິ່ນໜີໄປທາງໃດບາດນີ້? ໃນກໍບໍ່ລັອກບາດນີ້. ບ້າ ທີ່ນອນທີ່ຢູ່ເພິ່ນກໍໄດ້. ແລ້ວບາດ ໄປທາງໃດ? ໂອ້ ຢູ່ນີ້ ເຮືອນຜີນ້ອຍທີ່ເພິ່ນວ່ານະ ຫັ້ນເດ້ ແຕ່ວ່າຮ້າງແລ້ວ. ກົກຍໍແລ້ວແມ່ນຄວາມລາວອີ່ຫຼີນີ້ ກົກຍໍນີ້ ຫັ້ນເດ້ ພີ່ນ້ອງເອີຍ. ໂອ້ ຄຳບອກຖືກໄດ້ບ້ານໃໝ່ແລ້ວນີ້. ຄຳບອກຖືກອອກເລກໄທນີ້ ອອກເລກລາວກໍບໍ່ໄດ້ຄືກັນແລ້ວ ເຮົາບໍ່ໄດ້ຊື້ ຊື້ແຕ່ເລກໄທ ຮູລະ 5,000 ພໍໄດ້ພັງ. ທ່ານໝໍບໍ່ຢູ່ ພີ່ນ້ອງເອີຍ ຈັກລາວໄປຢູ່ໃສ. ປົບກ່ອນ. ຫາໝໍຢູ່ເຮືອນຍາດພີ່ນ້ອງລາວ ຢ້ານລາວໄປຫາກິນເຂົ້າຢູ່ພຸ້ນ. ມາພີ້ກໍເຫັນທ່ານໝໍຢູ່ເຮືອນພີ້ ພີ່ນ້ອງເອີຍ. ໄປ ໄປວຽກກັບຂ້ອຍໄປ ຂຶ້ນລົດ. ເບິ່ງ ເອົາ ຂຶ້ນເອງໄດ້ບໍ່? ໄດ້ຢູ່ ລອງເບິ່ງດູ. ໄດ້ຢູ່ດອກ ສະແດງວ່າແຂງແຮງແລ້ວ ຂຶ້ນເອງໄດ້ນີ້. ໄດ້. ເດ້ຊະເນາະ. ຂ້ອຍໄດ້ໄປແລ້ວ. ນັ່ງຢູ່. ຂ້ອຍໄດ້ໄປນີ້ແຫຼະ ຕະກີ້ກໍບໍ່ໄດ້ໄດ້ ອັນນີ້ກໍຂ້ອຍໄດ້ແຕ່ນີ້ ມາແຕ່ນີ້ເຫັນຕຸໂປ່ງ ຢູ່ນີ້ໄດ໋. ໄປທ່ຽວ ພາລຸງໝໍໄປທ່ຽວກ່ອນ. ມີຫັ້ນແຫຼ້ວເນາະ. ຄົນຢູ່ເຮືອນເຫິງ ພາໄປທ່ຽວ ພາກັນໄປໃສເນາະນີ້? ສະບາຍດີ. ໂອ້ຍ ສະບາຍດີເດີ. ໂທ ໄປທາງໃດນີ້? ຊິໄປແລ່ນວຽກລູກຫັ້ນແລ້ວ. ຍັງບໍ່ໄດ້ອອກມາບໍ່ດຽວນີ້? ສອງມື້ນີ້ແຫຼະ ງານເຮືອນນ້ອງດາວກໍຍັງບໍ່ທັນໄປເຮັດ. ໂອ້ ມື້ນີ້ມັນເອົາໃບເອກະສານລົງໄປສົ່ງ ເມື່ອວານນີ້ກໍລົງໄປເຄຍຢູ່ແຂວງ. ພໍແລ້ວກໍເປັນໃດອັນນ້ອງນິວນະ? ນ້ອງນິວກໍຢູ່ນຳພໍ່ເຖົ້າຫັ້ນແຫຼະ ແມ່ເພິ່ນໄປສະຫວັນ ໄປ ຢູ່ນຳອັນພໍ່ນ້ອງມາຍນະ. ໂດຍ. ປາດໂທ້ ແລ້ວຂ້ອຍຄິດຮອດ ຕາຍຕົນແທ້ເນາະ. ແມ່ເພິ່ນ ແມ່ເພິ່ນວ່າ ວານນີ້ຄືວ່າໄປກິນເຫຼົ້າເຫຼືອຢູ່ບ້ານລຸງໝໍ ຢູ່ເມົາເມືອອີກເຂົາວ່າ. ປະແລ້ວຫຼານເນາະ. ສະບາຍດີ. ໄປໆ ເດີນທາງປອດໄພເດີ. ໂດຍ ໂດຍ ຢູ່ດີມີແຮງ. ເອົາ ທຸກຄົນເດີ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ໄປລຸງໝໍເຮົາບາດນີ້ ໄປທ່ຽວ. ມາແຕ່ຕູ້ຊໍເຮືອນຕູ້ກົງ. ຈະໄປຫຼິ້ນໄດ໋. ເຂົາມາຫຼິ້ນພີ້ເດີກໍໄປ. ຈະໄປກໍໄປ ເຮົາບໍ່ໄດ້ນັ້ນ. ອອກງານໄປພວກນັ້ນອອກມາ ໄປວຽກກ່ອນເດີ. ໄປທ່ຽວກ່ອນ. ໂອເຄ ພີ່ນ້ອງ ໄປຮອດຊິຖ່າຍໃຫ້ເບິ່ງເດີ. ເອົາ ມາຮອດຈອດເຖິງ ເບິ່ງຂ້ອຍໄຂໃຫ້ກ່ອນ. ເອົ້າ ລົງເອງໄດ້ບໍ່ນີ້? ໄດ້ຢູ່. ລອງເບິ່ງ. ຮະ? ເພິ່ນໄປຫຼິ້ນເຮືອນແມ່ຕູ້ຊໍເຂົາວ່າ. ຮະ ພີ່ນ້ອງເອີຍ ມີຈານບໍ່? ຮະ ສະບາຍດີແມ່ຕ້ອມ. ສະບາຍດີ. ມີຈານບໍ່? ມີຈານໃດ? ຫຼືຂັນກໍໄດ້. ຂັນບໍ່? ແມ່ນ. ຄືເອົາມາໃຫ້ແດ່ນາງ ຍາຍຄືຫັ້ນນະ. ຕົວຂ້ອຍບໍ່ໄດ້ເຂົ້າມາຢ້ຽມຫຼາຍມື້ແລ້ວເນາະ ທາງນີ້. ເປັນໃດ ສະບາຍດີຢູ່ບໍ່? ສະບາຍດີ. ໂດຍ. ເທິງນີ້ແຫຼະ ນັ່ງແຈກມັນຊິວ່ານັ້ນ. ໂດຍ ໂດຍ ໂດຍ. ໂຕ ມີອັນຖົງທຽນບໍ່? ທຽນອັນ ທຽນສັ້ນບໍ່? ທຽນສັ້ນ ທຽນເຫຼືອງນັ້ນແຫຼະ. ຊິມີຢູ່. ຫາໃຫ້ແດ່. ໂອ້ ຍັງບໍ່ໄດ້ໄປ ຍັງບໍ່ໄດ້ໄປກຸງເທບຢູ່ບໍ່? ຍັງ ກ່ຽວດຳນາພຸ້ນແຫຼະ. ດຳນາແລ້ວບໍ່? ເຮັດເຮືອນຢູ່. ໂດຍ ໂດຍ ໂດຍ. ໄປເຮັດງານຫຍັງເກາະຢູ່ກຸງເທບ? ຂາຍຂອງຫວານ. ຂອງເກົ່າ. ໂດຍ ໂດຍ ໂດຍ. ໄປຮອບໃດກໍຂໍໃຫ້ມັນໝານເດີ. ໂຕ ເຂົ້ານັ່ງຢູ່ກະລ່າງພຸ້ນແຫຼະລຸງໝໍ ມັນຈັ່ງອັນ ມັນຊິນັ່ງແຈບບໍ່ໄດ້ນີ້. ມັນຈັ່ງບໍ່ອັນນັ້ນ. ນັ່ງແຈບບໍ່ໄດ້ເດ້ ນັ່ງມັນນັ້ນ ນັ່ງເປກກໍໄດ້ບໍ່? ຂ້ອຍໜ້າຊິພາລຸງໝໍມາຂໍຂະມາແມ່ ໃຫ້ບໍ່ບາບບໍ່ເວນທີ່ເຄີຍອັນໃຫ້ແມ່ຈົມຂີ້ຈົມໜຽວ ໃຫ້ວິດກຳວິດເວນນະ ໃຫ້ອະໄພຕໍ່ກັນ. ໃຫ້ມັນຢາມັນເຊົາເນາະ. ແມ່ນ ໃຫ້ມັນດີມັນເຊົາ. ບັນຫາຂ້ອຍກໍຊິເປັນຜູ້ແຕ່ງໃຫ້ອີກນີ້ ອັນດອກໄມ້ກໍຫ້າດອກເນາະ 10 ພຸ້ນແລ້ວ ຫ້າຄູ່ເນາະ. ຫ້າຄູ່. ອັນເອີຍນີ້ ເອີຍນີ້ຢູ່ໃສ? ມັນໃຫຍ່ ເອົາໂຄຂີ້ໂຄໜຽວຄືກັນ. ໂອ້ ກໍໄຄແດ່ ບໍ່ແລ້ວ ຂ້ອຍບໍ່ໄດ້ເຄີຍເຫັນ ຂອງລະເທີເນາະ. ບໍ່ຄ່ອຍຊິເຂົ້າໄປນະ. ແລ້ວແຕ່ເຈົ້າດອກອັນນັ້ນ. ອັນນີ້ວຽກຂ້ອຍພາເຈົ້າມາ ຜູ້ຂ້ອຍເຄີຍເຫັນ. ລາວມາແຕ່ລະເທື່ອເລີຍ. ເຈົ້າໄປຍົກຂັນຫ້ານີ້ໃສ່ເອື້ອຍເດີ ຂໍຂະມາ ຂໍອະໄພເພິ່ນເດີ. ແລ້ວໄປເຮັດປະໂສເນາະ. ໜຶ່ງ ສອງ ສາມ ສີ່ ຫ້າ ອ້າວ. 500,000 ນີ້ຂ້ອຍໃຫ້ເຈົ້າ ຂໍເຂົ້າມາລາວເດີ ຍົກໃສ່ລາວເດີ. ກິນມາແມ່. ນີ້ ເອົາ ເຈົ້າຍົກທ່ວມຫົວຂໍຈາກໃຈເລີຍ. ເອົາ ເວົ້າດັງໆ ໃຫ້ FC ເບິດສູ່ຄົນຟັງ ແລະກະອັນໃດເຄີຍເວົ້າບໍ່ດີນຳລູກນຳຫຼານກະຂໍໂທດເພິ່ນ ຫຼືວ່າຂໍຂອບມົກຂອບໃຈລູກຫຼານພ້ອມທີ່ເຄີຍຄົວຂີ້ຄົວຍ່ຽວໃຫ້. ເອົາ ເຮົານີ້ມາສະມາສະມັດສະມາ ໃຫ້ວິດກຳວິດເວນ ໃຫ້ວິດພະຍາດໂລຄາ. ບັດນີ້ເຮົາໄປວິດກຳມີເວນ ບໍ່ໃຫ້ມີບາບມີຫຍັງເດີ ເປັນບາດໃຫ້ດີ ຜີໃຫ້ຫຸ້ມໄວ້ໄວ ບໍ່ໃຫ້ມີບາບມີເວນ ເອີຍ ໂຄຂີ້ໂຄເຢວກໍດີ ໃຫ້ມີບຸນ ບໍ່ໃຫ້ມີບາບມີກຳ ແລະບັດນີ້ບໍ່ເອົາໂທດເອົາໄພໃຫ້ນ້ອງໃຫ້ນຸ່ງດອກ. ໃຫ້ມັນຢາມັນເຊົາເດີ ມັນດີໄວ ໆ. ໂດຍ ບໍ່ໃຫ້ຄຽດໃຫ້ຊັງກັນໄດ້ ບາດນີ້ຂຶ້ນເຮືອນ ຂ້ອຍບໍ່ເຫັນເຈົ້າ ຂ້ອຍກໍຕົກໃຈຢູ່. ທາງແມ່ໃຫຍ່ໃຈດີເພິ່ນກໍຂຶ້ນເຮືອນບໍ່ເຫັນເຈົ້າ ເພິ່ນກໍວ່າຖາມຫາ. ໄປດົງ ໄປລູກໂກມມັນ ມາບັດຄັນຫົກຂ່າວ ເຂົາລຸຍແຂ້ງເຂົາລຸຍ. ເປັນໃດ? ໃຫ້ອະໄພກັນບໍ່ບັດນີ້? ບໍ່ຮ້າຍບໍ່ຄຽດກັນໄດ໋. ໃຫ້ມັນຢາມັນເຊົາແຫຼະ ໃຫ້ພະຍາດໂລຄາ. ເອົ້າ ປິດກັບເວນ. ຂອບມົກຂອບໃຈລູກຫຼານພ້ອມໄດ໋ ບໍ່ໄດ້ຈົບຊ່ຳນີ້ນະ. ເອົາ ນົບມືຂຶ້ນ. ຂອບໃຈຫຼາຍໆໄດ໋ ບັດນີ້ບໍ່ໃຫ້ມີບາບມີເວນໄດ໋. ລູກຫຼານຜູ້ທີ່ເຄີຍເບິ່ງເຄີຍແຍງ ເຄີຍເບິ່ງເຄີຍແຍງກໍດີ ໃຫ້ຢູ່ດີມີແຮງເບິດທຸກຄົນໄດ໋ ບັດນີ້ໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ ອະໄພໃຫ້ເບິດທຸກຄົນ. ບໍ່ໃຫ້ລຸງໝໍຄົນນີ້ນະບາບເວນ ໃຫ້ວິດກຳວິດເວນເນາະ. ມີແຕ່ໃຫ້ຄວາມຮຸ່ງເຮືອງບັດນີ້. ບາແລ້ວບໍ່ສຸກ. ບໍ່ ບາເອົາໃຊ້ບາເງິນກໍບໍ່ໄດ້ມີ. ໂດຍ ມີແຕ່ວ່າຮັກແພງກັນບາດນະ ຂ້ອຍກໍບໍ່ເຫັນ. ໃຫ້ວິດກຳວິດເວນບັດນີ້ ບໍ່ໃຫ້ມີພະຍາດໂລຄາ ບໍ່ໃຫ້ມີບາບມີເວນບາດນີ້ ໂຄຂີ້ໂຄເຢວ ໃຫ້ມັນຢາມັນເຊົາ ໃຫ້ມັນຢາມັນເຊົາບາດນີ້ ບໍ່ເອົາໂທດອະໄພໃຫ້ນ້ອງໃຫ້ນຸ່ງດອກ ບໍ່ໃຫ້ມີບາບມີກຳ. ຂ້ອຍເຫັນກໍບໍ່ເຫັນຜູ້ທີ່ເບິ່ງແຍງ ບໍ່ເຫັນໄປຈັກຄົນ ມື້ຂຶ້ນເຮືອນກໍໄດ້. ຫຼຸດຜ່ອນແດ່ແລ້ວ ໝູນກໍໄດ້ ໄປລົງນີ້ກໍໄດ້ ຂຶ້ນຕົວນີ້ກໍໄດ້ແລ້ວ ດຽວນີ້ ຕະກີ້ມັນກໍບໍ່ໄດ້ໄດ້ ຕະກີ້ ດຽວນີ້ມັນກໍໄດ້ເບິດແລ້ວ. ປາດໂທ້ເນາະ. ເອີຍ ແລ້ວບາດນີ້ ດີໃຫ້ເຊົາໄດ້ບາດນີ້ ບາບເວນກໍໃຫ້ວິດໃຫ້ຫຼຸດພົ້ນເນາະ. ເອີ ວິດໃຫ້ວ່າງແລ້ວບາດນີ້ ບາບເວນນະ. ນັ້ນເຄີຍມັນສົ່ງຢາງນັ້ນກັບຖົງເຂດເອົາໄປໄວ້ພຸ້ນເດີ ຄືວ່າມາໄວ້ຖົງເຂດ ຖົງສັກຢານະ. ພຸ້ນ ໄປໄວ້ຢູ່ ໄວ້ຢູ່ເຮືອນຫຼັງນັ້ນບໍ່? ເອີ ຂ້ອຍວ່າ ມື້ນັ້ນບ່າວບອຍຂ້ອຍເຮີ້ຍ ປາດູໄມ້ໃຫ້ຍ່າງພີ້ຍ່າງຜູ້ດຽວ ຂ້ອຍວ່າ ເຮີ້ຍ ປາໄມ້ອັນນີ້ ປາກໍໄດ້ ຍ່າງມາພຸ້ນກໍໄດ້ ໂອ້ ຢ້ານລົ້ມ. ຂ້ອຍຈະແຊມແຊມໄດ້ ແຊມໄປແລ້ວ ປາພຸ້ນໄປຍ່າງພຸ້ນກໍໄດ້ ຢ້ານລົ້ມເດ້. ຢ້ານລົ້ມ ລົ້ມຢ້ານມາເຮົາລາບເດ້ ມັນບໍ່ໄດ້ເດ້ ລົ້ມພຸບເຫິງ. ຫັ້ນ ຂ້ອຍກະຊ່ຳໄດ້ ກະຊ່ຳ. ແມ່ນ ພັງອັນ ຂ້ອຍຊິຖາມນີ້ລຸງໝໍ ມາຂໍຂະມານີ້ຈາກໃຈຢູ່ບໍ່ນີ້? ເອີ ຈາກໃຈຫັ້ນແຫຼະ. ຢ່າວ່າຂ້ອຍບັງຄັບຈັ່ງຊັ້ນຈັ່ງຊີ້ໄດ໋ ຂ້ອຍຢາກໃຫ້ອອກຈາກຄວາມຮູ້ສຶກໄດ໋. ຈາກໃຈ ພີ່ນ້ອງກັນ ເວລາເຈັບ ເວລາເຈົ້າລຸກບໍ່ໄດ້ໄປບໍ່ເປັນ ກໍມີແຕ່ລາວນີ້ແຫຼະ ໂຈມຂີ້ໂຈມຍ່ຽວ. ບໍ່ແມ່ນວ່າເວົ້າໃຫ້ຄຽດຜູ້ນັ້ນຊັງຜູ້ນີ້ດອກ ເຮົາກໍຢາກໃຫ້ຖືກກັນເບິດສູ່ຄົນ. ເຊັ່ນວ່າເຊັ່ນໄທຂ້ອຍປາຕາຍແລ້ວ. ເອີ ບໍ່ເຫຼືອດອກ ລູກຫຼານກໍຢູ່ສວນມັນຍັງຖິ້ມຮອດຈົກຮອດຂວານແລ່ນໄປໄດ້ຂ່າວ ເຂົາຈົນປາ. ນັ້ນແຫຼະຈັ່ງວ່ານະ ລູກຫຼານເວົ້າ ລູກຫຼານຮ້າຍກໍແມ່ນຢູ່ດອກ ເພາະວ່າເຂົາພວມຮ້າຍ ບໍ່ຕິໃຜໄດ້ພວມຮ້າຍ ແຕ່ວ່າຄຳເວົ້າເຂົາເຈົ້າເຂົາກໍເບິ່ງຢູ່ ເບິ່ງເນາະ ສຸດຂີດແລ້ວບ່າວບອຍເອີຍ. ພາມາແລ້ວເດ້ນີ້ ຕົວ ມີແຕ່ວ່າຂ້ອຍຊິພາເມືອສົ່ງບາດນີ້ ສົ່ງຢູ່ເຮືອນເຈົ້າບໍ່ ຫຼືຢູ່ນີ້ ຫຼືຊິຍ່າງເມືອເອງບໍ່? ຍ່າງເມືອເອງກໍໄດ້. ໂອ້ ຊິ ຍ່າງກໍໄດ້ ໄປຫັ້ນລະຍ່າງເອົາ ມັນຊິຍ່າງ ຝຶກຊ້ອມເນາະ ມີແຕ່ຍ່າງລັດໄປນີ້ແຫຼະຊະ. ຍ່າງລັດມັນຢ້ານຄວາມໂຫບໍ່ໄດ້. ເພິ່ນເຮັດຮົ້ວແລ້ວບໍ່? ມັນມີໂຫບໍ່ ບໍ່ເລີຍ. ເອີ ວ່າມື້ຊືນແລ້ວກໍຍ່າງມາທາງນີ້ແລ້ວ ລາວຕາມໄປຊຳບ້ານ ມັນມີໂຫ ລາວຢ້ານຄວາມບໍ່ໄດ້. ແລ້ວຍ່າງໄປດຽວນີ້ຫັ້ນ ປາກົດເບິ່ງນີ້ ເອີ ຄັນຊາມານີ້ຫັ້ນ ຖືວ່າຊິເບົາໄປມານະ ເບົາແລ້ວເນາະ ເບົາໄປນະ. ມານີ້ກໍຫຼາຍຄົນໄດ້ໄປຫຼິ້ນນຳເພິ່ນ ມີຮອດຫຼວງພໍ່ເນາະ ແມ່ນໃຜແດ່ໄປນະ? ຫຼາຍແລ້ວ ມັນນັບບໍ່ໄຫວເດ້ ຕັກຈອກ ພໍໄດ້ມີໝູ່ປາກໝູ່ເວົ້າຢູ່ເນາະ. ຢູ່ນີ້ລະເຈົ້າຢູ່ແຕ່ລຸກບໍ່ໄດ້ເປັນເດືອນພຸ້ນ ຄ່ອຍຄານ 2 ເດືອນຢູ່ນີ້ ເດືອນປາຍເນາະ ຈົນລຸກໄດ້ໄປເປັນແລ້ວ ໄປທ່ຽວໄປເຮືອນຫັ້ນເດ້. ໂທ້. ເນາະ. ໄປທາງໃດ ອັນຄົນໃນເຮືອນນີ້ ແຕ່ເກົ່າຄືເດັກນ້ອຍຫຼາຍແທ້? ເດັກນ້ອຍ ບັກໄພໄປຫຼິ້ນ. ອໍ ທາງເຂົາເອື້ອຍແຂງເພິ່ນເດ້ ເພິ່ນບໍ່ໄດ້ມາຫຼິ້ນ. ເພິ່ນກໍເຮັດເຮືອນເພິ່ນ ບັດນີ້ເພິ່ນຕິດນຳເຮືອນເພິ່ນຫັ້ນແຫຼະ. ເອີ ແຕ່ເກົ່າກໍມານີ້ແຫຼະ. ປູກມັນກໍຮຽບຮ້ອຍແລ້ວ. ຮຽບຮ້ອຍ ຊະຂ້ອຍກໍແລ້ວວ່າ ເຊົ້ານີ້ຫັ້ນ ຂ້ອຍລະໄປ ແລ້ວກັບແມ່ອີນິມໄປແລ້ວ ລະຄວາມນຳຫົວບໍ່ໄດ້ ລະພາລູກຄືນ ຈະໄປແຊມມັນຕາຍ. ໂດຍ ອັນນີ້ກໍເພິ່ນຜູ້ໃຫຍ່ໃຈດີ ຜູ້ທີ່ເຮັດເຮືອນ ເພິ່ນໃຫ້ມາຂໍຂະມາ ແລ້ວກໍເພິ່ນໃຫ້ໃສ່ຂັນຊ່ຳນັ້ນ ບໍ່ໄດ້ແມ່ນວ່າຂ້ອຍບັງຄັບຊ່ຳນັ້ນຊ່ຳນີ້. ອັນນີ້ເປັນນ້ຳໃຈຂອງເພິ່ນ ໃຫ້ທ່ານໝໍນະມາຂໍຂະມາທາງເອື້ອຍ ເພາະວ່າບໍ່ໃຫ້ມີບາບມີເວນຕໍ່ກັນ. ຜູ້ເບິ່ງຜູ້ແຍງເນາະ. ແມ່ນ ຜູ້ຂ້າເພິ່ນວ່າແຫຼະ. ແມ່ນ ຂ້ອຍກໍທຳຕາມເພິ່ນບອກມາ ລຸງໝໍເອີຍ. ເພາະວ່າເຮົາກໍຕັດສິນໃຈເອງບໍ່ໄດ້ເດ້ ຕ້ອງເພິ່ນບອກ ເພິ່ນຜູ້ເບິ່ງ ເພິ່ນຜູ້ຮັກແພງເຮົາຫັ້ນແຫຼ້ວ. ເປັນໃດ ຄືເຮັດລອບໆແລບໆ ດຽວນີ້ລຸງໝໍ ຮະ? ລອບແນວໃດ? ອະທິບາຍໃຫ້ຂ້ອຍຟັງແດ່ກວ່າ. ຄືເກົ່າ ຮະ? ຄືເກົ່າ. ຄືເກົ່າບໍ່? ຄືເກົ່າແຫຼະ. ຕາມທີ່ຂ້ອຍໄດ້ຢູ່ໄດ້ສຳຜັດມາຫຼາຍເດືອນເຕີບເນາະ ເອື້ອຍນີ້ເພິ່ນຂ້ານ້ອງບໍ່ໄດ້ອີ່ຫຼີແລ້ວ. ເປັນຫຍັງຈະວ່າແນວນັ້ນ? ຂ້ອຍເບິ່ງຈາກທີ່ເລີ່ມຕົ້ນ ລາວເວົ້າຢູ່ ຈົ່ມຢູ່ ແຕ່ວ່າບໍ່ເຄີຍປະເຄີຍຖິ້ມໃນຄຳເວົ້າຊື່ໆ. ເຈົ້າເດ້ ເຈົ້າຊິຄຽດເອື້ອຍໂຕເອງບໍ່? ສົມມຸດວ່າເອື້ອຍໂຕເອງເບິ່ງ. ບໍ່ຄຽດບໍ່ຂົ່ມໃຜດອກ. ໃຫ້ຄິດໃສ່ວ່າຍາມເຮົາລຸກບໍ່ໄດ້ ໄປບໍ່ເປັນລະ ມີໃຜເບິ່ງ? ລູກເມຍບໍ່ມີແບບນີ້ ມີໃຜມາເບິ່ງແຍງມາໂຈມເຮົາ? ຄິດຊ່ຳນັ້ນ. ຍາມທີ່ຊ່ວຍເຫຼືອຕົວເອງບໍ່ໄດ້ ຖ້າມີຜູ້ຊ່ວຍລະຖືວ່າບຸນຄຸນຄັ້ງນັ້ນຖືວ່າສາທຸ ຍໍມືຖ້ວມຫົວກໍບໍ່ຫວິດແລ້ວລຸງໝໍເອີຍ. ແມ່ນ. ມະນຸດຄົນເຮົານະ. ຄືເບິ່ງເນາະ ບ່າວບົດ. ໂອ້ຍ ຂ້ອຍເຫັນແລ້ວ. ປ້າ ເພິ່ນໂທໄປລະມາເດີ ລະບ່າວນີ້ປ້າເຊກາງເວັນກໍແລ່ນມາໂລດຫຼານ. ນັ້ນແຫຼະ ຈັ່ງວ່ານະ ຢ້ານຕາຍ. ຟືນໄຟກໍຂ້ອຍຊິຊື້ໂຊລາເຊວມາໃຫ້ ແຕ່ວ່າມານີ້ນະມັນຄ່ຳແລ້ວ ອີກມື້ໜຶ່ງສອງມື້ຂ້ອຍຊິຊື້ໂຕມັນໃຫຍ່ມາໃຫ້ ລຸ້ນມີໄດລະ ໃຫ້ເຈົ້ານະໄຕ້ ສ້າມໄດ້ໄດກ່ອນ ສ້າມໄດ້ອັນແສງໂຊລາເຊວກ່ອນ ຂໍນຳລູກນຳຫຼານແລ້ວ ຂ້ອຍລະຊິເສຍຄ່າໄຟໃຫ້ ເພາະວ່າເຮັດເຮືອນຂ້ອຍບໍ່ທັນເສຍຄ່າໄຟໃຫ້ເລີຍເດ້. ເດີ ລຸງໝໍບອກນຳລູກຫຼານແບບນັ້ນລະ. ອຶດອັດເລື່ອງໃດດຽວນີ້ລຸງໝໍ? ຂ້ອຍເວົ້າຄືບໍ່ຕອບຂ້ອຍ. ມີຄວາມໃນໃຈບໍ່? ບໍ່ໄດ້ອຶດອັດແນວໃດແລ້ວ. ຄັນມີຄວາມໃນໃຈກໍເວົ້າອອກມາໃຫ້ຂ້ອຍຟັງແດ່ກວ່າ. ລອງເວົ້າເບິ່ງ. ລູກຫຼານບໍ່ແມ່ນເຂົາຊິປະຊິຖິ້ມ ລະບ່າວນີ້ຈັກໄປລະໄປ. ລອງເວົ້າເບິ່ງ. ຄົນເຮົານະບໍ່ມີໃຜຢາກຟັງຄວາມຮ້າຍຈາກປາກກັນດອກ ມີແຕ່ຢາກຟັງຄວາມດີທັງນັ້ນ. ບໍ່ວ່າເຊື່ອວ່າເປັນຈັ່ງຊັ້ນມະນຸດເຮົາ. ແມ່ນ. ເນາະແມ່ເນາະ. ແມ່ນ. ແບບສົມມຸດວ່າໂຕເອງເວົ້າມ່ວນນຳໝູ່ ໝູ່ກໍຕ້ອງເວົ້າມ່ວນນຳເຮົາຄົນນະ. ແບບເຮົາຮ້ອງເຂົາຖ້ຳນີ້ ອັນນີ້ກໍບໍ່ແມ່ນເດັກນ້ອຍສອນຜູ້ໃຫຍ່ ຈາກປະສົບການທີ່ເຄີຍໄດ້ເຫັນ ເຮົາຮ້ອງເຂົາຖ້ຳນີ້ ສ່ຽວເອີຍ ມັນກໍຊິຍ້ອນກັບມາວ່າ ສ່ຽວເອີຍ. ຖ້າເອີ້ນ ເວົ້າຂໍອະນຸຍາດ ບັກຫ່າ ມັນກໍຊິຕອບຄືນມາ ບັກຫ່າ ແລະເຂົາຮ້ອງເຂົາຖ້ຳນະ ມັນຊິເປັນຈັ່ງຊັ້ນ. ແມ່ນແລ້ວ. ຄົນເຮົາເຮັດນຳກັນກໍມັນຊິແບບນັ້ນຄືກັນ. ຖ້າເຮົາເຮັດດີຕໍ່ໝູ່ ໝູ່ຕ້ອງເຮັດດີນຳເຮົາ. ໄປຊະ ຄັນວ່າອັນນັ້ນກໍໄດ້ ຂຶ້ນລົດ ຂຶ້ນເອງໄດ້ບໍ່? ຂ້ອຍຊິໄປສົ່ງ. ເອົາ ກັບກ່ອນເດີແມ່ເດີ ບັດນີ້. ຢູ່ດີມີແຮງເດີ ຂ້ອຍກໍບໍ່ໄດ້ມາຢ້ຽມແຕ່ດົນແລ້ວ. ໂດຍ ໂດຍ ຮັກແພງຄືເກົ່າ. ຂ້ອຍຂຶ້ນລົດ ລຸງໝໍຂຶ້ນລົດ. ເອົາ ບຶບ ອຶບ ອຶບ ກໍໄດ້ລະເດ້ຊະເນາະ. ຄົນມາຫຼິ້ນຫຼາຍ ກຳລັງໃຈກໍຫຼາຍ. ກໍສ່ຳນີ້ແຫຼະ ຕະກີ້ມັນກໍຍັງຂຶ້ນບໍ່ໄດ້ ຍັງຈັບຂາມັນຂຶ້ນ. ເປັນໄດ? ໂດຍ ໂດຍ ເອື້ອຍຕອມກໍເວລາອັນວ່າງໆກໍເຮັດ ຍ່າງໄປຢ້ຽມລາວນຳແດ່ເດີ ເຮັດເຮືອນແລ້ວກະ ເພາະວ່າແມ່ຕອມກໍຫາກະໄປເທື່ອດຽວ ແຕ່ເຮັດບໍ່ທັນແລ້ວພຸ້ນນະວ່າເນາະ. ໄປແຕ່ພຸ້ນແຫຼະ ຕອນນັ້ນກໍລູກໄປເຮັດນຳເບີ ຊົນເບີຊົນມັນກໍໄປນຳເຂົາໂດດ. ໂດຍ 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 ໂດຍ. ໄປປູມັນ ເຈົ້າກໍເລີ່ມພີຂຶ້ນແລ້ວເດ້ຄູ່ມື້ນີ້. ຄ່ອຍຈ່ອຍ ໄດ້ເຂົ້າສະໂລມໄດ້ຫະ ບໍ່ໄດ້ຫິວນອນເດ້. ອັນ ຕອນໃກ້ບຸນນະ ຂ້ອຍໄປ ລູກຂ້ອຍໄປໃສ່ສະໂລມເດ້ ໂດຍ ຂ້ອຍເບີຍເດ້ ໂດຍ ຂອງມັນຫິວນອນ ມັນຈັບມັນເຖົ້າ ສະໂລມຈະແລ້ວບຸນໃຫຍ່ນຳໝູ່ບໍ່ບອດ ເຈົ້າບັດຫິວນອນ ຊ່ວງດູແລທ່ານໝໍເປັນເດືອນ ເດືອນປາຍເນາະ ແມ່ນ ຫິວນອນຄູ່ມື້ລະຈ່ອຍ ຈົນໄດ້ເຂົ້າສະໂລມ ດຽວນີ້ໜ້າເຕັມແຂນເຕັມແລ້ວເດ້ ຈົນຊິຕາຍ ແຂງແຮງດີແລ້ວດຽວນີ້ເນາະ ໂດຍ ໄປປູເພີປູມັນກໍໄປກັບສະບາຍ ຕະກີ້ນະມັນຂ້ອຍຫິວຢູ່ນອນໂຄໜອງໂພດວ່າບໍ່ ໂດຍ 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 ກິນບໍ່ແຊບໄດ້ຊາວ ຈັກອັນໃດຫຼານແດ່ ຈັກອັນໃດນ້ອງແດ່ ເລື່ອງຂ້ອຍຊິເວົ້າແນວນີ້ ເລື່ອງຄວາມໃນທີ່ເຂົາເຈົ້າທະເລາະຮ້າຍກັນນີ້ ຂ້ອຍບໍ່ຮູ້ນຳ ແຕ່ວ່າຂ້ອຍຢາກເວົ້າວ່າ ຮັກແພງກັນໄວ້ນະດີ ເອື້ອຍນ້ອງກັນ ຂ້ອຍເຫັນມາຫຼາຍຕໍ່ຫຼາຍແລ້ວ ຄົນນະ ມັນບໍ່ວິດກັນ ເວລາລົ້ມເຈັບເປັນມາ ເຫັນບໍ່ ແບບນັ້ນແລ້ວ ເນາະ ແມ່ນ ຂ້ອຍກັບກ່ອນເດີແມ່ເດີ ບາດນີ້ ໂດຍ ຢູ່ດີມີແຮງ ສະບາຍດີ ໄປລຸງໝໍເຮົາບາດນີ້ ຊິເມືອສົ່ງ ຄ່ອຍຂັບໄປເນາະ ສົ່ງຮອດເຮືອນກໍໄດ້ ສົ່ງຮອດເຮືອນຢູ່ພຸ້ນເນາະ ໂດຍ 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 ເມືອອາບນ້ຳພັກຜ່ອນເລີຍເນາະ ຍ່າງເບິດມື້ແລ້ວມື້ນີ້ເນາະ ເບິດມື້ແລ້ວຍ່າງ ຫາກັບຂຶ້ນຊາມມື້ນີ້ແຫຼະ ທີ່ວ່າຊິ ໂດຍ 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 ມີແຕ່ວ່າເຈົ້າລະນົບເອົາບາດນີ້ ວິດແລ້ວກຳເວນ ເຮົາຂໍຂະມາເພິ່ນແລ້ວ ທາງຜູ້ທີ່ທຸກຍາກນຳເຮົາ ໃນເຮົາລົ້ມເນາະ ໃນມື້ເຮົາລົ້ມ ເດີນທາງ ຂີ່ລົດມາຮອດໂຮງຮຽນກະ ທ່ານໝໍເພິ່ນເຫັນລູກສາວ ເພິ່ນໄດ້ລູກສາວທ່ານໝໍນີ້ ເພິ່ນໄດ້ຊິໃຊ່ ຜູ້ນັ້ນລະ ໃຫຍ່ໆນີ້ບໍ່ ບໍ່ ຜູ້ນັ້ນ ຜູ້ນັ້ນ ຫຼືຄູບໍ່ນີ້ ຜູ້ສຸດທ້າຍ ຮະ ສະບາຍດີເດີຄູເດີ ປິ່ນໜ້າມາລູກ ນີ້ຄຸນຄູພີ່ນ້ອງເອີຍ ປິ່ນໜ້າມາ ຄົນໃດ ນີ້ເດ້ ຜູ້ສຸດທ້າຍລະ ອໍ ຜູ້ນີ້ນີ້ບໍ່ ຜົມໂກດໆນີ້ບໍ່ ເອົາ ຫັນໜ້າມາ ອ້າຍຊິໃຫ້ 10,000 ນີ້ ຄັນຫັນໜ້າມາເທື່ອໜຶ່ງ ເອົາ ຫັນແມ່ ຫັນໜ້າບໍ່ ຄູເພິ່ນບອກໃຫ້ປິ່ນຫັນມາຢູ່ ເຫັນລູກສາວທ່ານໝໍ ເດ້ ຄົນນັ້ນລະພີ່ນ້ອງເອີຍ ຫັນໄດ້ຫຼຽວດີອີກລະ ເບິ່ງ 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 ຊິເບິ່ງເດ້ ຫັນໜ້າມາເບິ່ງນະ ໃສ ຫັນໜ້າມາໄດ້ໄໝ ຜູ້ນີ້ລະພີ່ນ້ອງເອີຍ ຜູ້ໂດດນີ້ລະ ຂ້ອຍກໍບໍ່ໃຫ້ແລ້ວ ບອກໃຫ້ຫັນໜ້າມາ ບໍ່ຫັນເນາະ ໂອ້ ແລ້ວເຈົ້າເອົາໃຫ້ລູກເດີ ໂດຍ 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 ໄປ ຈະເດີນທາງຕໍ່ ຄັນສົມມຸດຢູ່ຜູ້ດຽວນີ້ ເພິ່ນກະເອີ້ນຢູ່ບໍ່ນີ້? ເອີ້ນຢູ່ ໂອ້ ຫັ້ນເດ ລາວກໍເບິ່ງຢູ່ນະ ໃຫຍ່ແລ້ວເດ້ຫະເນາະ ເປັນສາວແລ້ວເດ້ຫະ ເປັນສາວ ພໍໄປໜຶ້ງເຂົ້າໃຫ້ພໍ່ກິນໄດ້ແລ້ວບໍ່ນີ້? ອັນນີ້ບໍ່ຄູໂຮງຮຽນນີ້ນະ? ແມ່ນແຫຼະ ໂອ້ ຄູງາມອີ່ຫຼີຢູ່ໂຮງຮຽນນີ້ເນາະ ໄປ ເຮົາກໍໄດ້ ໂອ້ ຄຸນຄູເພິ່ນພາອັນນັກຮຽນປູກຕົ້ນໄມ້ຮອບໂຮງຮຽນພີ່ນ້ອງເອີຍ ໄດ້ເພິ່ນກໍເອົານ້ຳໂພດ ໃຫ້ໄດ້ຜູ້ນັ້ນລະເບິ່ງ ຊິຫຍໍ້ກ້ອງມາໃຫ້ເບິ່ງ ອັນເດ້ ຜູ້ຫິ້ວຕົ້ນໄມ້ນີ້ລະພີ່ນ້ອງ ກໍໃຫຍ່ແລ້ວເດ້ຫະ ແຕ່ວ່າເພິ່ນອາຍ ອາຍ ເນາະ ໄປເມືອ ອໍ ໂຕ ຂີ່ລົດຖີບຕີນໃຫຍ່ແທ້ເດ້ເນາະ ແມ່ຕາຍປາເບິດ ຮະ ແມ່ຕາຍປາແລ້ວ ຢູ່ນຳແມ່ເຖົ້າລະອາຍ ນີ້ໄດ໋ ເຫັນລູກແລ້ວນ້ຳຕາຕົກ ໄປ ໄປ ຮອດເຮືອນຊິຖ່າຍໃຫ້ເບິ່ງ. ຮອດແລ້ວໄດ໋ບາດນີ້ເນາະ ເຈົ້າຄືບໍ່ໄຂປະຕູນີ້ໄວ້ເລີຍ ນີ້ເດ້ ປະຕູໂຕນີ້ເຈົ້າຄືບໍ່ໄຂໄວ້ເລີຍ ເຂົ້າໄປນີ້ ຄົນມາທາງນີ້ເຂົ້າທາງນີ້ ມາພີ້ ຊິເອົາອັນນັ້ນນີ້ ຊິໄຂປະຕູໃຫ້ນີ້ ເອົາລົງມາ ໂອ້ ລູກຂີ້ອາຍຂະໜາດເນາະ ໂອ້ຍ ບໍ່ເທົ່ານັ້ນ ເລື່ອງອາຍ ລູກສາວກໍໃຫຍ່ແລ້ວເດ້ ເປັນສາວແລ້ວເດ້ເນາະ ໃຫຍ່ແລ້ວ ພໍເອົາຜົວແລ້ວ ລອງເວົ້ານີ້ 13 ປີແລ້ວເນາະ ຈັກໜ້ອຍມັນກໍມາຢູ່ນຳແລ້ວຊະ ບໍ່ນອນຈົນມັນກໍມາດອກ ໃຜເອົາໝໍ້ມານະ ຈັກເອົາມາ ຄືຂ້ອຍເວົ້າແລ້ວເດີ ເລື່ອງຟືນເລື່ອງໄຟ ຂ້ອຍຊິເວົ້ານຳເພິ່ນໃຫ້ໄຕ້ຢູ່ນີ້ກ່ອນ ໄປເວົ້າໂລດແລ້ວ ແລ້ວລະອັນ ໄດ້ແສງໂຊລາເຊວມາຈັ່ງອັນ ຂ້ອຍຊິມາກູ້ສາຍໄຟໄວ້. ໂດຍ. ເດີ. ໂດຍ ໂດຍ. ໄປ ເຂົ້າມາ ຂ້ອຍໄຂປະຕູໃຫ້ນີ້ ໄຂເຂົ້ານີ້ບໍ່? ເອີ ເຂົ້ານີ້ກໍໄດ້. ເອົາ ພີ່ນ້ອງ ປະຕູມີສອງ. ອັນນີ້ບໍ່ໄຂ ຜີໄຂຕົວນັ້ນ. ຮະ? ຜີໄຂຕົວນັ້ນ. ໃຜຜີໄຂ? ຂ້ອຍນີ້ແຫຼະ. ໂອ້ ມັນກໍບໍ່ໄດ້ແລ້ວ ໄຂບໍ່ແມ່ນໝ່ອງ. ປະຕູເຮັດໝ່ອງໜຶ່ງ ໄປໄຂໝ່ອງໜຶ່ງ. ລໍລຸ້ນແຕ່ເລກເດັດບາດນີ້ເນາະ. ໂດຍ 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 ໄປຕຽງພຸ້ນນະ. ມາ ມາ ຂ້ອຍຊິໄຂ. ເອົ້າ ໃຜຖື M100 ມາກິນຢູ່ນີ້ນີ້? ຈັກແລ້ວ. ບໍ່ຈ້ອຍບໍ່? ຊິແມ່ນ. ໂອ້ ເອົ້າ ໝໍ້ໜຶ່ງແຫ້ງແຕກກະໂພ ໃຜເອົາມານີ້? ຊິແມ່ນເຂົາເອົາມາເຮືອນພຸ້ນແລ້ວ ວ່າຊິກ່ອນ. ມາກັບເກົ່າແລ້ວ ບ່ວງສອງກັບ ຜູ້ຂ້ອຍຊື້ມາໃຫ້. ມາ. ໂອ້ຍ ຕໍ່ນີ້ຍາກຍ້ອນເນາະ. ເຈົ້າວ່າງໆ ເຈົ້າຈູດເດີ. ຈູດນະ ເຈົ້າກໍຈູດ. ມັນບໍ່ໄໝ້ເຂົ້າຮອດພຸ້ນດອກ. ຮະ ພັກຜ່ອນບາດນີ້ ນອນພັກຜ່ອນບ້າງ ຄົນມາຫຼິ້ນນຳຫຼາຍໂພດເນາະ. ໂອ້ຍ ແຕ່ລະມື້ ຈົນວ່າອັນນັ້ນບໍ່? ຫື? ແມລງກໍຊອງບໍ່ເຂົ້າມາ. ເອີຍ ຍ່າງໄປຕຽງນະແມ່ ມັນເມື່ອຍນະ. ຂໍຕົວກ່ອນ ຄ່ອຍຖອດ. ນີ້ກໍຖອດບໍ່ໄດ້ ບາດນີ້ຖອດໄດ້ແລ້ວ. ເອີ. ຍ່າງກໍນັ້ນແຫຼະໄດ໋. ຫຼວງພໍ່ເພິ່ນເມືອແຕ່ດົນບໍ່? ໂດຍ. ຂ້ອຍມາຫາເຈົ້າບໍ່ເຫັນ. ເມືອຫາຢູ່ພຸ້ນຈັ່ງເຫັນ. ແມ່ຕູ້ຊໍລາວກໍມາຫຼິ້ນນຳຢູ່ຫັ້ນເນາະ. ມາ ມາ. ໂອ້ ໃຊ້ໝອນເຈົ້າຊິນອນບໍ່ກ່ອນນະ? ບໍ່ ບໍ່ ນອນໝອນຢູ່ໃນພຸ້ນ ຢາມັນບໍ່ນອນ ກໍຊິອາບນ້ຳອາບທ່າກ່ອນ ປານນັ້ນຈະໄປນອນນີ້. ອໍ ອາບນ້ຳກ່ອນບໍ່? ນອນກາງຄືນຍຸງບໍ່ຄົບບໍ່ນີ້? ບໍ່ນະ ຈູດນີ້ແຫຼະ ມັນຂີບຕົວນີ້ມາ. ໂອ້ ຈູດຢາກັນຍຸງແລ້ວບໍ່ເຫັນຈັກໂຕເລີຍ. ມັນຂີບ ມັນຂີບຕົວນີ້ເດ້. ພຸ້ນແລ້ວ ມຸ້ງກໍ ຄັນບໍ່ມີກໍຂ້ອຍຊິໄປຊື້ແສງໂຊລາເຊວ ຈັ່ງເອົາມາພ້ອມເລີຍເນາະ. ໂດຍ ເຈົ້າຈູດນີ້ໄປກ່ອນເດີ. ໂດຍ ໂດຍ ໂດຍ. ມີແຕ່ວ່າມັນເລີ່ມຄ່ຳແລ້ວ ຂ້ອຍຊິໄປເບິ່ງເຈາະນ້ຳເຈາະໃນສາວແຕງອ່ອນກ່ອນ ເພາະວ່າຂ້ອຍມາເຝົ້າງານນັ້ນນະ ມື້ນີ້ນະ. ໂດຍ ໂດຍ. ໂອ້ ເນາະ ມາເຝົ້າງານນັ້ນແຫຼະ ຂ້ອຍລະຍັງບໍ່ໄດ້ເມືອ ລໍເພິ່ນເຈາະແລ້ວກ່ອນ ຈັ່ງຊິກັບ. ໂດຍ. ລະຊິເດີນເລື່ອງແສງໂຊລາເຊວໃຫ້ເຈົ້າເດີ. ໂດຍ ໂດຍ. ລູກຫຼານເພິ່ນກໍບໍ່ໄດ້ຄຽດໄດ້ຮ້າຍດອກທ່ານໝໍ ຄັນເຮົາອັນເວົ້າດີກັບເພິ່ນ ເຮົາ ເຈົ້າກໍໄປເວົ້າເບິ່ງ ເຂົາໃຫ້ເຂົາຕອກໃຫ້ ຂ້ອຍຊິໄປ ກໍລຳບາກໂພດ ວ່ານີ້. ແມ່ນໆ ແມ່ນໆ ເອົາ ຈະໄດ້ແສງໂຊລາເຊວຈັ່ງອັນວ່າກັນເນາະ. ໂດຍ. ຊິກູ້ກໍໄດ້ ເພາະວ່າຊິລອງຖາມເບິ່ງໂຕໃດມັນໃສ່ໃດໄດ້ຫັ້ນນະ ແລ້ວເອົາໃສ່ໃດເລີຍ. ໂດຍ ໃສ່ໃດຫຸງເຂົ້າແລ້ວ ຫຸງເຂົ້າພ້ອມ. ໂດຍ. ໂອ້ ມັນກໍໄດ້ເບິດແລ້ວ ຄັນໃສ່ໃດໄດ້. ໂດຍ ໂດຍ ໂຕນັ້ນກໍໄດ້. ມັນກໍງ່າຍເນາະ. ມັນງ່າຍ. ບໍ່ໄດ້ເສຍຄ່າໄຟອີກ. ບໍ່. ເນາະ. ຊື້ແລ້ວແລ້ວ. ຫຸງເຂົ້າກິນເອງກໍໄດ້. ໄດ້. ມັນຊິເປືອງຫຍັງຜູ້ດຽວເນາະ ຊື້ຊອບໜຶ່ງໄດ້ເປັນປີພຸ້ນ ຄັນເຂົ້າເຈົ້າແຮງເຕັກເນາະ. ເຂົ້າເຈົ້ານັ້ນ ເຂົາວ່າຊອບໜຶ່ງມັນກໍເປັນປີພຸ້ນ. ຢາກກໍຫຸງກິນ ບໍ່ຢາກແລ້ວກໍຢ່າ. ແມ່ນໆໆໆ ຜູ້ດຽວ. ອັນ ຂາຍກວ່າໜຶ່ງ ໜຶ່ງຈະໄດ້ດັງພື້ນໄຟນີ້ກໍໄດ້ເສບເກີບແຫຼະ. ກໍຄືເງິນໃສ່ຂັນ ບໍ່ແມ່ນໄດ໋ວ່າຂ້ອຍໃຫ້ເທົ່ານັ້ນເທົ່ານີ້ ຜູ້ໃຫຍ່ໃຈດີເພິ່ນກຳນົດມາໄດ໋ທ່ານໝໍເອີຍ. ໂດຍ ໂດຍ ໂດຍ. ໜ້ອຍມີເອື້ອຍຜູ້ໜຶ່ງເບິ່ງແລ້ວເຂົ້າໃຈຜິດວ່າເປັນນຳຂ້ອຍ ຊັ້ນຊີ້ບໍ່ແມ່ນ. ໂດຍ ໂດຍ. ຜູ້ໃຫຍ່ເພິ່ນຊີ້ແນະໃຫ້ໃຜຈັ່ງໄດ້ໄດ໋ ເລື່ອງເງິນເລື່ອງທອງນີ້. ເອີ ແມ່ນແຫຼະ. ເຂົ້າໃຈບໍ່? ເຂົ້າໃຈ. ເອີ ເວົ້າໃຫ້ເພິ່ນຟັງນຳເດີ ໜ້ອຍຄຽດຮ້າຍກັນອີກ ໜ້ອຍວ່າເປັນນຳຂ້ອຍກໍບໍ່ໄດ້ອີກໄດ໋. ໂດຍ ໂດຍ. ເພາະວ່າຂ້ອຍກໍທຳຕາມຈຸດປະສົງຂອງຜູ້ໃຫຍ່ເພິ່ນເດີ. ໂດຍ. ເອົາ ຂ້ອຍກັບກ່ອນເດີຊັ້ນນະ ບາດນີ້. ໂດຍ ໂດຍ ໂດຍ. ເອົາ ພັກຜ່ອນໄດ້ ຫາອາບນ້ຳອາບໃນ ຢູ່ດີມີແຮງເດີ ຝັນເລກເດັດໃຫ້ມັນຖືກເດີບາດນີ້ເດີ. ໂດຍ ໂດຍ ໂດຍ. ລໍລຸ້ນຢູ່ເດ້ນີ້ເນາະ ວ່າຈະຖືກຫຼືບໍ່ຖືກ. ໃກ້ຊິອອກແລ້ວເດ້ນີ້ ໃກ້ຮອດ. ອອກໄປຊື້ເບິ່ງຈັກ 10 ພັນ. ໂອ້ ໂດຍ ໂດຍ ໂດຍ. ອ່ະ ກັບກ່ອນບາດນີ້ ຢູ່ດີມີແຮງ ພັກຜ່ອນ ສະບາຍດີ. ໄປ ພີ່ນ້ອງເອີຍ ກັບກ່ອນ ໃຫ້ລຸງໝໍພັກຜ່ອນກ່ອນ ພາເພິ່ນໄປຂໍຂະມາເອື້ອຍ ເພາະວ່າບໍ່ໃຫ້ເປັນບາບເປັນເວນຕໍ່ກັນ ພີ່ນ້ອງເອີຍ. ເຮືອນກໍມີນອກ ຢູ່ຈັບເຈືອຄົນມາຫຼິ້ນກໍສະບາຍແຫຼະເນາະ. ມັນບໍ່ອຶດອັດເດ້. ເຂົ້າໄປນັ່ງ ພັດມີຫວ່າງນັ່ງເຕັມຢູ່. ຫຼວງພໍ່ຫຼວງຫຍັງມາ ໂອ້ ເຕັມຢູ່ຫັ້ນນະພີ່ນ້ອງ. ມັນກໍຄັກລະແບບນີ້. ວິທີການໄຂ ເຈົ້າລະເອົາແຂ້ວເນາະ ເຈົ້າພໍເຈົ້າຈັ່ງໄຂໄດ້. ຂ້ອຍຮູ້ແລ້ວບາດນີ້ ເຈົ້າໄຂລະເອົາແຂ້ວເອົາເນາະ. ຂ້ອຍລະຄິດບໍ່ເຖິງນະ ຮູ້ແລ້ວບາດນີ້ພີ່ນ້ອງເອີຍ. ເພິ່ນໄຂກິນເອງກໍໄດ້ ແມ່ນຄວາມເພິ່ນ. ໂອ້ ນີ້ເຮົາອອກແບບໃຫ້ ບໍ່ຄືໃຜໃນບ້ານລະ ເຮົາກໍເຮັດງາມອອກກວ່າໝູ່ອີກໃນບ້ານນີ້ ໜ້າເຮືອນກໍໄດ້ ເພື່ອໃຫ້ມັນສົມທີ່ລາວຢາກໄດ້ອີ່ຫຼີເນາະ. ກັບກ່ອນພີ່ນ້ອງເອີຍ ບາດນີ້ຢູ່ດີມີແຮງເດີ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມ ຄອຍເປັນກຳລັງໃຈໃຫ້. ຈັ່ງໃດກໍຂໍໃຫ້ທຸກທ່ານໄປໃສມາໃສກໍເດີນທາງປອດໄພເດີພີ່ນ້ອງເນາະ. ທີ່ຂາດບໍ່ໄດ້ ຂໍໃຫ້ແມ່ໃຫຍ່ໃຈບຸນເພິ່ນນະ ສຸກກາຍສະບາຍໃຈ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສະບາຍດີເດີບາດນີ້.